ສະບາຍດີເນາະ ພໍດີໄດ້ມາທາງ 13 ໃຕ້ເນາະ ໄດ້ມາທາງຖະໜົນ 13 ໃຕ້ ກໍຄິດຢາກແວ່ເຂົ້າຫ້ອງນ້ຳເນາະ ກໍພໍດີຊິພາ FC ທຸກທ່ານແວ່ປ້ຳ ປຕທ ເນາະ ຢູ່ທີ່ທາງ 13 ໃຕ້ເດີ. ໂອເຄເນາະ ວ່າປ້ຳໂຕນີ້ເຂົາເຈົ້າກໍວ່າເປັນປ້ຳທີ່ວ່າໃຫຍ່ອີກເນາະ. ເອົາ ເປັນແນວໃດນັ້ນ ເຮົາຕິດຕາມມາເບິ່ງນຳກັນເດີ. ໄປ ເອີ ກໍມ່ວນໄປອີກແບບໜຶ່ງ. Yeah, you were impressed. Couldn't leave me alone. Text me every time that you pick up the phone. And I had control in the driver's seat, but my hands are slipping off the wheel. Now the tables have turned. ໂອເຄເນາະ ກໍຄື ໂອເຄເຈົ້າ ກໍຄືຜ່ານມາຈາກເສັ້ນທາງນີ້ຄືເກົ່າເນາະ ຖະໜົນໄກສອນພົມວິຫານນັ້ນເອງເນາະ. ນີ້ກໍມາຜ່ານບ່ອນເສັ້ນທາງລົດໄຟຄືເກົ່າເນາະ. ອັນນີ້ແມ່ນເສັ້ນທາງລົດໄຟເດີ ເຄີຍມາຣີວິວໃຫ້ເທື່ອໜຶ່ງແລ້ວເນາະ ໂຕນີ້. ເອົາທາງ 13 ໃຕ້ນີ້ແຫຼະເນາະ ເສັ້ນທາງ 13 ໃຕ້. ມາຮອດຈຸດນີ້ລະແມ່ນໃຫ້ລ້ຽວ ບໍ່ແມ່ນ ຂໍໂທດ ບໍ່ແມ່ນໃຫ້ລ້ຽວ ໃຫ້ຊື່ໄປເລີຍເນາະ ໃຫ້ຊື່ມາເລີຍ ຊື່ມາທາງຫຼັກ 16 ເນາະ ທາງສະໜາມກິລາແຫ່ງຊາດ ມາທາງພີ້ເລີຍເດີ. ອັນນີ້ເນາະ ອັນນີ້ແມ່ນຖະໜົນ 13 ໃຕ້ເນາະ ແມ່ນໃຜຊິເມືອບໍລິຄຳໄຊ ທ່າແຂກ ຫຼືວ່າແຂວງຄຳມ່ວນເນາະ ສະຫວັນນະເຂດ ຈຳປາສັກ ເຊກອງ ອັດຕະປື ຈາກວຽງຈັນໄປແມ່ນຜ່ານເສັ້ນທາງນີ້ເນາະ ເຂົາຮ້ອງວ່າຖະໜົນ 13 ໃຕ້ເນາະ. ມາຮອດຈຸດແຖວນີ້ກໍຍັງເປັນຖະໜົນທີ່ວ່າມີຄູ່ກັ້ນກາງ ມີໄຟທາງກາງຢູ່ເນາະ. ໂອເຄ ອ້າວ ດຽວເຫັນແລ້ວເນາະ ສັງເກດເຫັນແລ້ວບໍ່ ຢູ່ເບື້ອງຂວາມືເນາະ ຊິມີປ້ຳນ້ຳມັນ ປຕທ ເນາະ. ກໍເຄີຍຣີວິວໃຫ້ເບິ່ງຫຼາຍບ່ອນນັ້ນແຫຼະ ແຕ່ວ່າຢູ່ບ່ອນນີ້ຍັງເທື່ອເນາະ. ອັນນີ້ເນາະ ຖະໜົນ 13 ໃຕ້ເດີ ເຂົ້າມາເລີຍເນາະ. ເຂົາກໍວ່າເປັນປ້ຳທີ່ວ່າຄ່ອນຂ້າງໃຫຍ່ຢູ່ເດ້ເນາະ. ເບິ່ງ ຢາກຮູ້ວ່າມີຫຍັງແດ່ ເຮົາເບິ່ງຢູ່ທີ່ປ້າຍກໍມີເນາະ. ນະ ມີຈິຟຟີເນາະ ອາເມຊອນ ມີທະນາຄານ JDB ເນາະ ແລ້ວກໍຫຍັງອີກເນາະ. ອ້າວ ໂຕນີ້ເປັນຈັ່ງໃດໂຕນີ້? ມີບ່ອນອູ່ບໍ່ ສ້ອມແປງເນາະ. ເອີ ເນາະ ຄືວ່າບໍ່ເຫັນມີເຄື່ອງຈັກອີ່ຫຍັງຊັ້ນນະ. ກໍຄືວ່າແຫຼະເນາະ ແຕ່ບໍ່ໜີບໍ່ພົ້ນກໍມີນ້ຳມັນເຊື້ອໄຟເນາະ ໃຫ້ບໍລິການ ນີ້ເນາະ. ເອົາ ເຮົາຊິລົງແວ່ເຂົ້າຫ້ອງນ້ຳໜ້ອຍໜຶ່ງເນາະ ແລ້ວກໍແວ່ເລາະຈິຟຟີ ຊື້ນ້ຳຊື້ໃນກິນກ່ອນ. ນີ້ ຫ້ອງນ້ຳກໍຢູ່ນີ້ເນາະ ນີ້ ອາເມຊອນກໍຢູ່ນີ້. ພໍດີຕິດກັນແທ້ໆເລີຍເນາະ. ນີ້ ຖືວ່າເປັນປ້ຳທີ່ມີເນື້ອທີ່ກວ້າງຂວາງເນາະ ສັງເກດເຫັນໄດ້ ກວ້າງເນາະ ເນື້ອທີ່ນະ. ນີ້ ເຂົາກໍມີຮ້ານເຂົ້າປຽກ ຮ້ານເຝີເນາະ ຮ້ານກິນເຂົ້າເດ້ເນາະ ຕິດກັນກັບອັນຮ້ານອາເມຊອນເນາະ. ສິ່ງທີ່ຂ້າພະເຈົ້າມັກນີ້ກໍຄືສະໄຕຂອງ ປຕທ ນີ້ເນາະ ເຂົາເຈົ້າມັກປູກຕົ້ນໄມ້ເນາະ ມັກປູກຕົ້ນໄມ້ໃຫ້ມັນຮົ່ມເຢັນ ມັກຫຼາຍແບບນີ້. ນີ້ກໍມີຮ້ານຂາຍເຄື່ອງເນາະ ຮ້ານຂາຍເຄື່ອງຍ່ອຍ. ເອົາເນາະ ໂປດຕິດຕາມຕອນຕໍ່ໄປ ຈະໄປຣີວິວຢູ່ທີ່ ດອຸດສາຫະກຳການຄ້າໂນນທອງເນາະ ເຊິ່ງເປັນອີໂຄໂນມິກໂຊນອີກແຫ່ງໜຶ່ງ. ເອົາ ຕິດຕາມເບິ່ງເດີ. ເອົາເນາະ ຕາມພາບໂດຍລວມກໍຊິປະມານເທົ່ານີ້ແຫຼະເນາະ. ປ້ຳນ້ຳມັນນີ້ກໍເລື່ອງໃຫຍ່ກໍໃຫຍ່ຢູ່ ຢູ່ເຂດນີ້ເນາະ ແຕ່ວ່າເລື່ອງການໃຫ້ບໍລິການນີ້ຍັງບໍ່ທັນຫຼາຍປານໃດເນາະ. ບໍ່ສູ້ຢູ່ເຂດໂພນຕ້ອງເນາະ ທີ່ໄປຣີວິວມື້ນັ້ນ. ໂອ້ ຄັກປ້ຳນັ້ນເນາະ ມີຫຼາຍຢ່າງ. ອັນນີ້ກໍຄັກຄືກັນຫັ້ນແຫຼະເນາະ. ເອົ້າ ຄັກໃນລະແບບ. ໂອເຄ ເອົາ ສຳລັບຂ້າພະເຈົ້າກໍຊິຂໍຈົບເທົ່ານີ້ກ່ອນເນາະ ສຳລັບຄລິບນີ້ ແລ້ວເຮົາຈະມາພົບກັນໃໝ່ຄລິບໜ້າ. ຂໍອະນຸຍາດຂັບລົດກ່ອນເດີ ແລ້ວພົບກັນໃໝ່. ສະບາຍດີ.